ມາຊົມບັນຍາກາດວັດພູກະປີດ ສຳນັກຂອງພະອາຈານທິສະກຸນ ວັດພູກະປີດ ບ້ານຕັງຫວາຍນ້ຳ ເມືອງຊົນບູລີ ແຂວງສະຫວັນນະເຂດ. ອັນນີ້ຈະເປັນທາງຍ່າງຈົງກົມຂອງພະອາຈານທິສະກຸນ ຫຼືວ່າພະອາຈານເມດຕາ. ຜູ້ບາງຄົນກໍໜ້າຈະຮູ້ຈັກດອກ ເພິ່ນໄລຟ໌ສົດເທດທຳມະຢູ່ຕະຫຼອດເນາະ. ນີ້ຈະເປັນກຸຕິຂອງເພິ່ນນີ້. ນີ້ຈະເປັນວິວບັນຍາກາດຍາມເຊົ້າ. ໂອ້ ກໍພູກໍບໍ່ໄດ້ສູງປານໃດເນາະ ແຕ່ມັນເປັນແຄ່ແບບເນີນໆ ຊື່ໆ ນີ້. ຊົມບັນຍາກາດເທິງໆ ເລີຍ. ຫາກະຕື່ນມາອັບວິດີໂອ ຂຶ້ນໄປຖ່າຍຄລິບເທິງໆ ເລີຍເນາະ. ເປັນກຸຕິໄມ້ ພະອາຈານທິສະກຸນ. ນີ້ຄູບາອົງນີ້ ຄືຊິເຫັນແລ້ວ ຄືຊິເຄີຍເຫັນເນາະ ຕາມເຟສບຸກ ຕາມຢູທູບ ຕາມຕິກ ຈາລິກທຸດົງ ມາເຫັນສະພາບແລ້ວ ໂອ້ ຄູບາອົດໃຈບໍ່ໄຫວ. ມຸງຫຍ້ານີ້ຂາດ ຝົນຕົກກໍຊິຮົ່ວຊິຢູ່ເດ້. ຫ້າຊີວິດ ຫ້າຄົນຢູ່ໃນເຮືອນຫຼັງດຽວບໍ່? ແມ່ນລະ. ໂອ້ ນີ້ຄູບາຈະໃຫ້ເງິນ ນັ່ງເທດທຳມະ ບັນຍາຍທຳເນາະ ຕອນນີ້ນະ. ວິວບັນຍາກາດຍາມເຊົ້າ ປາດ ງາມແຮງໃດ໋ວິວຢູ່ນີ້. ນີ້ ດຽວຈັກໜ້ອຍຂຶ້ນໄປພາຊົມບັນຍາກາດຢູ່ຫາເລາະສາລາ ກໍສ້າງໃໝ່. ຜູ້ໃດທີ່ມັກວິເວກ ຫຼືວ່າຢາກມາປະຕິບັດທຳ ກໍສາມາດມາໄດ້ເນາະ. ງຽບເລີຍກາງຄືນ. ດຽວຊິໄປຖ່າຍໃຫ້ເບິ່ງສາລາກຳລັງສ້າງເນາະ. ກຸຕິອາຈານທິສະກຸນສ້າງໄວ້ນະ. ນີ້ ແຕ່ລະຫຼັງ ແຕ່ລະຫຼັງ ຫຼັງງາມໆ ເລີຍນີ້. ນີ້ ໂອ້ ຄັກໆ. ຫາເລາະເທິງກ່ອນ ແມ່ນເພິ່ນສ້າງເບິດເນາະ ອາຈານທິສະກຸນ. ກຸຕິແຕ່ລະຫຼັງ ແຕ່ລະຫຼັງເພິ່ນສ້າງໄວ້. ຕູບນ້ອຍ ຊົມວິວຍາມເຊົ້າ. ຄືເອີ້ນຊົມວິວຢູ່ນີ້ ນີ້ເດ້. ຊົມວິວຍາມເຊົ້າ ເຮັດກະທ່ອມນ້ອຍ. ນີ້ຈະເປັນທາງຍ່າງຂອງຈົງກົມຂອງຈົວນະ ເພິ່ນຊິສ້າງໄວ້ຢູ່ນີ້ ທາງເດີນຈົງກົມ. ນີ້ທາງຍ່າງຈົງກົມ ແລ້ວກໍກຸຕິຢູ່ນີ້. ວ່າແຕ່ຄູບາຈົວນ້ອຍ ກະເດີນຈົງກົມຕອນກາງຄືນ. ກາງຄືນກໍຍ່າງບໍ່? ຍ່າງເນາະ. ຍ່າງ. ໂອ້ ລຸ່ມຈະເປັນເຫວເນາະ. ໂອ້ ກຸຕິມີແຕ່ຫຼັງງາມໆ ເລີຍກຸຕິ. ກຸຕິຈົວ ກຸຕິມີແຕ່ຫຼັງງາມໆ ເພິ່ນສ້າງໄວ້. ໂອ້ ທຳມະດາອີ່ຫຼີ. ໂອ້ ວັດປ່າພູກະປີດນະ ບ້ານຕັງຫວາຍນ້ຳ ເມືອງຊົນບູລີ ແຂວງສະຫວັນນະເຂດ. ໂອ້ ຫ້ອງນ້ຳກໍແລ້ວແຫຼະ ສະດວກສະບາຍບໍ່? ແລ້ວສອງຫ້ອງ ສາມຫ້ອງ. ສາມຫ້ອງເນາະ. ສາມຫ້ອງເດ້ ອັນນີ້ສອງ. ຈະມີນ້ຳ ນ້ຳໃຊ້ບໍ່ອຶດແລ້ວ. ເຈົ້າເພິ່ນດູດນ້ຳມາແຕ່ໃສ? ຍັງອຶດໜ້ອຍໜຶ່ງ. ອຶດບໍ່? ມັນຊິດູດບໍ່ທັນ ເພາະວ່າໃຊ້ແສງ ເພິ່ນເຈາະ ໂຊລາເຊວເດ້ ເວລາຝົນບໍ່ ເວລາແດດບໍ່ອອກ ມັນກໍຍາກ. ແດດບໍ່ອອກກໍຊິດູດຍາກ. ໃຊ້ຍາກ ແຕ່ວ່າຄົນບໍ່ຫຼາຍ ຈະເປັນເຮືອນຄົວ. ເຫຼືອ ໂອ້ ຄົນບໍ່ຫຼາຍ ເພາະວ່າມັນຈະມີແທ່ງນ້ຳ ມີສາມແທ່ງ ສີ່ແທ່ງ. ໂອ້ ເດ້ ດັນໄວ້. ແຕ່ຊ່ວງນີ້ກໍຊິສະດວກໜ້ອຍໜຶ່ງ. ສະດວກໜ້ອຍໜຶ່ງ. ແມ່ນ ຄົນມາບໍ່ຫຼາຍເນາະ ຄົນມາຫຼາຍກໍບໍ່ທັນ. ຝົນເດ້ຊ່ວງນີ້. ເປັນແບບວ່າຍາມຝົນນະ ມັນຊິຍາກໜ້ອຍໜຶ່ງ. ດຽວພີ່ ແດດບໍ່ອອກມັນກໍບໍ່ໄດ້ ໂຊລາເຊວ. ບໍ່ມີໄຟຟ້າເນາະ ເພາະວ່າ ແມ່ນ ດຶງໄຟຟ້າບໍ່ເຖິງຈັກບ້ານ ຈັກບ້ານກໍປະມານ ດຶງໄດ້ຢູ່ ແຕ່ວ່າມັນເສຍເງິນຫຼາຍ. ປະມານເທົ່າໃດ ປະມານ 3-4 ກິໂລນີ້ມັນຈະຮອດພຸ້ນຢູ່. ແມ່ນ ຈາກບ້ານເນາະ ໃນບ້ານມີໄຟຟ້າ ແຕ່ວ່າຊິດຶງຈາກບ້ານມາວັດປ່ານີ້ກະ ໂຢ ເບິດຫຼາຍຢູ່ເລີຍ. ຕົ້ນໄມ້ມັນລວກ ເດ້ ມັນກໍຄືຍາມນັ້ນເນາະ. ເໝາະເລີຍ ນອນຍາມເຊົ້າ ເຢັນ. ນີ້ກໍຈະເປັນກຸຕິ ກຸຕິມີແຕ່ຫຼັງງາມໆເນາະ ເພິ່ນສ້າງໃຫ້ເນາະ ຜູ້ນັ້ນ. ສ່ວນຫຼາຍທີ່ຕົ້ນແດງນະແຖວນີ້ ກາງເວັນນີ້ບໍ່ຮູ້ວ່າຮ້ອນບໍ່ ພໍຢູ່ໄດ້ຢູ່ນັ້ນນີ້. ໂອ້ ເພິ່ນສ້າງຫ້າງໄວ້ເລີຍ ກຸຕິຫັ້ນ. ໂອ້ ອັນນີ້ກໍຫຼັງໜຶ່ງ. ບາງອາຈານກໍມານອນແບບດ່ຽວເດ້. ຢູ່ນີ້ບໍ່? ຜູ້ໃດມັກແບບດ່ຽວໆ ມານອນພີ້ເນາະ. ແມ່ນ. ນີ້ເພິ່ນສ້າງໄວ້ສຳລັບຄູບາອາຈານ ຜູ້ໃດແບບຕ້ອງການມາພັກຜ່ອນເນາະ ຕ້ອງການມາພັກຜ່ອນແລ້ວກໍເນາະ. ໂອ້ ແມ່ຊີ ປະຕິບັດທຳ. ແມ່ຂາວກໍນອນໄດ້ບໍ່ນີ້? ໄດ້ ໄດ້ເນາະ ປົກກະຕິ ແຕ່ຫຼັງງາມໆ ຫຼັງກໍແມ່ນຫຼັງລະເປັນແສນບໍ່ເພິ່ນສ້າງ. ປະມານນັ້ນ ໂອ້ ກຸຕິເນາະ ເພິ່ນສ້າງໄວ້ເນາະ ນີ້ ກະໄດ້ຈາກປັດໄຈອອກຕົນຍາດໂຍມລະ ເພິ່ນຊ່ວຍເຫຼືອສ່ວນໜຶ່ງ ສ່ວນໃຫຍ່ເລີຍແຫຼະ ເພາະວ່າຫຼາຍຄົນເນາະ ບໍລິຈາກສ້າງກຸຕິ. ເມື່ອກ່ອນມັນເປັນດິນ ໄປກັນ ເອົາ ມີບໍ່? ຢູ່ໃສ? ບໍ່ຈື່ແລ້ວ ມີກຸຕິຢູ່ທາງນັ້ນ. ໂອ້ ກວ້າງເລີຍຊະ. ພາໄປຊົມກຸຕິ. ຕອນນີ້ຈານເພິ່ນຍັງໄປເດີນທຸດົງນະ 4-5 ມື້ເພິ່ນຊິກັບມາ. ນີ້ກໍເປັນກຸຕິ ກຸຕິກໍຊິຫ່າງກັນໜ້ອຍໜຶ່ງ. ສົ່ງມາໃໝ່ໆເນາະ ກຸຕິນີ້ເນາະ ມາໃໝ່ໆ ຍັງບໍ່ງາມເລີຍກຸຕິ. ອັນນີ້ກໍຈະເປັນກຸຕິອີກຫຼັງນະ. ວັດນີ້ກໍຈະແມ່ນວັດລວມເນາະ ລວມບ້ານ ເພິ່ນເອົາດິນລວມມາຖວາຍເຮັດເປັນວັດ. ໂອ້ ນີ້ບໍ່ມີໃຜຢູ່ ອັນນີ້ເພິ່ນສ້າງ ຜູ້ໃດຢາກມາຢູ່ ມາໄດ້ ອັນນີ້ກຸຕິງາມເດ້ ເພິ່ນສ້າງໄວ້. ນີ້ ມີອັນນັ້ນເນາະ. ໂອ້ ມີແຕ່ເອົາອັນນັ້ນມານອນຊື່ໆນະ. ນີ້ ໂຕ ຄັກໆຢູ່ນີ້ ກຸຕິລາຍມື. ອັດໃຫ້ເພິ່ນກ່ອນ. ສ້າງມາແພງເນາະ ເພື່ອຊິໄດ້ແຕ່ລະຫຼັງນະ. ອັນນີ້ເພິ່ນສ້າງປະມານ 12 ຫຼັງເນາະ 13 ນີ້ແຫຼະ ປົກກະຕິແບບນີ້ແຫຼະ. ວິວຍາມເຊົ້າ ຍາມເຊົ້າເດ້ ສ້າງໄວ້. ແຕ່ລະຫຼັງ ແຕ່ລະຫຼັງເນາະ ຊິບອກ ວັດພູກະປີດ ກຸກບົກມາ ກຸກ ກໍໜ້າຈະມີເປັນໂສກເປັນເຫວທາງລຸ່ມ ໜ້າຈະມີຢູ່ດອກ ຄູບາອາຈານມາຢູ່ ເພິ່ນສ້າງໄວ້ສຳລັບຄູບາອາຈານມາພັກມາເຊົາ. ຖ້າຜູ້ໃດຢາກມາກະມາໄດ້ເນາະ ເພິ່ນ ສຳລັບຜູ້ທີ່ມັກປະຕິບັດ ບໍ່ມັກກໍມາໄດ້. ອາກາດຍາມເຊົ້າ ນີ້ກຸຕິອີກຫຼັງ ຫຼັງໜຶ່ງ. ໂອ້ ຍາປ້ອງນີ້ຢູ່ນີ້ເນາະ ຄັກເລີຍ. ໂອ້ ທີ່ງາມໆເລີຍ ຫຼັງງາມໆ. ຮະ ຫຼາຍເຕີບແລ້ວ ຫຼາຍເຕີບແລ້ວ. ສາລາກຳລັງສ້າງ ຍັງບໍ່ແລ້ວ ຍັງເຫຼືອແຕ່ລູກຕິ່ງຕິ ເຫຼືອແຕ່ລູກຕິ່ງ ເຫຼືອແຕ່ລູກຕິ່ງ ນອກນັ້ນ ລູກຕິ່ງກັບເພິ່ນຊິເຮັດກັນເດ້ນະ ເຮັດຫຍັງ ນັ້ນນະ ເພິ່ນຊິຕໍ່ນະ ເຮັດໝ່ອງສາລານີ້ ອັນນີ້ເບິ່ງກໍແບບ ໝ່ອງພະບໍ່ ວົງກົມ ທາງຂຶ້ນນະ. ໂອ້ ສາລາ ນັ້ນກໍຈະເປັນພະທີ່ບໍ່ນະ ພະ ເພິ່ນຊິກໍ່ສະມາລີຢູ່ພຸ້ນ ແມ່ນບໍ່? ແມ່ນ ກໍ່ພະໃຫຍ່ນະ ເພິ່ນວ່າ ສາລາ ສາລາໂຮງທຳແລ້ວເນາະ ເຫຼືອແຕ່ລູກຕິ່ງ. ອັນນີ້ວ່າຊິເຮັດລູກຕິ່ງ ອັນນີ້ບໍ່? ແມ່ນ ໂອ້ ໄມ້ເນາະ ໄມ້ຫຍັງເດ້ແຕ່ລະອັນ ໄມ້ ໄມ້ຢູ່ ບໍ່ໄດ້ແກ່ນ ບໍ່ດາວ ແກ້ວ ກາແຟເຮືອນລະອັນບໍ່? ເຮືອນລະສອງ ເຮືອນລະສອງໄມ້ເນາະ ເຮັດລູກຕິ່ງ ແປ້ ແປ້ແລ້ວນະ ແປ້ແລ້ວນະ ໄມ້ເຮົາ ສາລາເນາະ ຖືວ່າສຳເລັດແລ້ວ ຍັງເຫຼືອແຕ່ລູກຕິ່ງ ລູກຕິ່ງ. ໂອ້ ໄຟສະຫຼຸດຫັ້ນ ຕົ້ມໝີ່ຕອນເຊົ້າ. ດຽວຊິພາໄປເບິ່ງບ່ອນນີ້ເນາະ ເປັນບ່ອນຫໍພະ ດຽວຊິໄປຖ່າຍໃຫ້ເບິ່ງ. ສາລາ ໂອ້ ຄັກໆ ສາລາ ໃກ້ແຕ່ມັນເປີດຊື່ໆ. ສາລາພະອາຈານທິສະກຸນເດ້ ວັດກໍຊິປະມານນີ້ແຫຼະ. ງາມໆ ງາມ. ດຽວໄປເບິ່ງຫໍພະກ່ອນ. ຢູ່ໃສ? ຢູ່ນີ້ກໍມີບໍ່ ຖ້ຳນະ? ບໍ່ແມ່ນຖ້ຳຢູ່ບ່ອນເພິ່ນເລາະ ເຫັນເພິ່ນຖ່າຍຮູບຫັ້ນນະ. ໂອ້ ທາງນີ້ເນາະ. ຢູ່ນີ້ບໍ່? ເອີ ຢູ່ນີ້ນະ. ຄັກຢູ່ເພິ່ນສ້າງ. ໄປເບິ່ງບໍ່ນ້ຳຄຳເນາະ ບ່ອນຊາວບ້ານເຂົາເຈົ້າກິນເບິດທຸກຄົນ ກິນເບິດບ້ານເນາະ ຫຼາຍບ້ານແລ້ວອະ ຫຼາຍບ້ານເນາະ ເປັນນ້ຳອອກບໍ່ ນ້ຳອອກບໍ່ ແບບກິນປະມານສີ່ຫ້າບ້ານເລີຍ ບ່ອນຫ້າຫົກບ້ານເຈັດບ້ານ ມັນເປັນນ້ຳອອກບໍ່ເນາະ ເຮົາສ່ວນຫຼາຍບໍ່ໄດ້ຂຸດ ບໍ່ໄດ້ຊື້ນ້ຳເນາະ. ເດ້ ແມ່ນຕຸກເຈົ້າອັນນະ ເດ້ ໄປ ໂອ້ ເພິ່ນມາຕັກແຕ່ເຊົ້າ ນີ້ນ້ຳອອກບໍ່. ມາຕັກນ້ຳແຕ່ເຊົ້າ ມາຮອດເຂົາເຈົ້າຕັກນ້ຳ ໂອ້ ຕັກນ້ຳແຕ່ເຊົ້າ. ຕັກນ້ຳ ນ້ຳອອກບໍ່ນະຢູ່ນີ້. ໂອ້ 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 ນີ້ນ້ຳອອກບໍ່? ຄັກຢູ່ ຄັກຢູ່ມັນນີ້ ໂອ້ ນ້ຳອອກບໍ່ນະ. ບາງນ້ຳ ລົງໄປໄດ້ຢືມໄດ້ໄປໃສ່ໃນໄມ້ລະ. ໂອ້ ດີດ້ານ. ຕັກນ້ຳແຕ່ເຊົ້ານີ້ນີ້. ເອີ ອິນແນ່ເນີ. ໂອ້ຍ ໄປຕັກເນາະ ມີແຕ່ເອົາບ່ອນນີ້ເລີຍນະ. ນ້ຳມັນໄຫຼໄປນີ້. ອະໄລ ເຮັດໄດ້ ອະໄລ. ນ້ຳອອກບໍ່ນະຢູ່ນີ້ເນາະ ນ້ຳອອກບໍ່. ກິນເບິດປະມານຫ້າຫົກບ້ານໄດ້ກິນ. ໄປ ຫໍພະເນາະ ນີ້ກຳລັງຊິເຮັດຫໍພະ ແລ້ວກໍຊິເອົາພະໄວ້ທາງລຸ່ມ. ຖືວ່າແລ້ວແຫຼະ ດຽວຈະຂຶ້ນໄປເບິ່ງທາງເທິງເນາະ. ຫໍພະກຳລັງສ້າງ. ໂອ້ ນີ້ເນາະ ນີ້ເຮັດສາລາເຈດີຢູ່ເທິງ. ໂອ້ ກຳລັງຊິແລ້ວແຫຼະ ກໍ່ເຈດີ. ຕະລຸ່ມຈະເປັນ ບໍ່ແມ່ນພູເດີ ມັນເປັນແຄ່ສູງໆຫັ້ນນະ ເປັນເນີນໆຊື່ໆດອກ. ເຂົາເອີ້ນພູກະປີດ ພູຢູ່ ແຕ່ມັນບໍ່ໄດ້ສູງປານໃດ. ໂອ້ ເຮັດເຈດີພະນີ້ເນາະ. ນັ້ນກໍຈະເປັນກຸຕິເນາະ ຫຼັງໜຶ່ງ ກຸຕິຫຼາຍຫຼັງເລີຍໄດ໋ເພິ່ນສ້າງນີ້. ກຸຕິອັນນີ້ຫຼັງໜຶ່ງນະ ອີກຫຼັງໜຶ່ງ ຕໍ່ຍ່າງຜ່ານນີ້ ລວມໆກັນເປັນ 12 ຫຼັງ. ກໍບໍ່ມີໃຜຢູ່ເນາະ ຄູບາອາຈານກະ ເພິ່ນສ້າງໄວ້ສຳລັບຕ້ອນຮັບຄູບາອາຈານທີ່ມາພັກເດ້ ຄືກັນເບິດ. ກຸຕິຖືວ່າງາມ ເປັນກຸຕິໄມ້. ບັນຍາກາດຍາມເຊົ້າກໍຊິປະມານນີ້ແຫຼະ. ມີໂອກາດມາຊິຖ່າຍໃຫ້ເບິ່ງເນາະ. ນີ້ກໍມີແຕ່ສ່ຳນີ້ເນາະ ຊິຝາກໄວ້ສ່ຳນີ້. ຖ້າຜູ້ໃດສົນໃຈຢາກມາກໍມາໄດ້ເນາະ ມາປະຕິບັດທຳຢູ່ນີ້ເດ້. ກໍຊິຈົບຄລິບໄວ້ເທົ່ານີ້ ຊິກັບວັດ ຊິກັບບ້ານແຫຼະ ຊິກັບໄປສັນເຂົ້າຢູ່ບ້ານ. ອັນນີ້ຈະເປັນວັດປ່າເນາະ ຈະມີວັດບ້ານອີກວັດໜຶ່ງເດ້. ນີ້ໄມ້ຊິເຮັດລູກຕິ່ງ ເພິ່ນຊິແຜ່ເຮືອນລະສອງອັນເນາະ ໄວ້ເຮັດລູກຕິ່ງສາລາ. ໂອ້ ຈະເປັນທາງເຂົ້າສາລາ ເຮັດຄັກ. ໂອ້ ຕົ້ນໄມ້ ປູກຕົ້ນໄມ້ໄວ້ນີ້ແຄມທາງ. ມັນຈະຍັບ. ລູກຕິ່ງ ເຮັດລູກຕິ່ງສາລາຕົວແລ້ວ. ພໍ່ເຖົ້າເດ້.